ພະພັນແກ້ວເພິ່ນໄດ້ມອບໃຫ້ແລ້ວ ຈຶ່ງພ້ອມວ່າພາກັນ ສາທຸ ສາທຸ. ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ມື້ນີ້ກະເປັນຕອນເຊົ້າເນາະພີ່ນ້ອງເນາະ. ເມື່ອຄືນນີ້ຝົນຕົກ ບັນຍາກາດດີໆ ເພິ່ນວ່າມັນກະຊິຊຸ່ມແດ່ໜ້ອຍໜຶ່ງເນາະ. ສາວຫົງກະຊິໄປຜູກແຂນ ມັດແຂນຫຼານນ້ອຍເນາະພີ່ນ້ອງ, ກະເລີຍຊິໄປຣີວິວໃຫ້ເບິ່ງເລີຍ. ມັດແຂນຫຼານນ້ອຍ. ຜູກແລ້ວບໍ່ຈັກປານນີ້ ຜູກແຂນມັດແຂນກໍຄືອັນດຽວກັນນັ້ນແຫຼະເນາະພີ່ນ້ອງ. ແລ້ວເລີ່ມແລ້ວ ເລີ່ມແລ້ວ. ຜູກແຕ່ເຊົ້າອັນນີ້. ອັນນີ້ກໍຕຽມເນາະ. ອັນນີ້ກໍເປັນຂັນ ມີອັນໄກ່ຜູກແຂນ. ອັນນີ້ກໍຄືພິທີລີຕອງເນາະພີ່ນ້ອງ. ມີສິ້ນຜືນແພວາ ຜູກແຂນອອກແຕ່ກຳ. ໄກ່ຂວັນ ເຂົາເຈົ້າເອີ້ນໄກ່ຂວັນເນາະ. ຈັດແຈງເທື່ອລະເລັກເທື່ອລະໜ້ອຍ. ໄມ້ມາຕອກ. ນີ້ເຈົ້າຂອງງານຢູ່ພີ້ ນອນ ນອນຫຼັບ ຍັງບໍ່ໄດ້ຕື່ນ ຍັງບໍ່ໄດ້ຕື່ນປານນີ້ ຕີງແງວໆຢູ່. ຕື່ນ ຕື່ນ ຕື່ນນະແມ່. ບິກຄີງ. ບັນຍາກາດກະເຢັນເນາະ. ເຢັນໆ ລົມວອຍໆ. ຕາເວັນຂຶ້ນແລ້ວ ມື້ນີ້ສາວຫົງກໍຊິໄປຕະຫຼາດສວຍແດ່ເນາະ ມາມັດແຂນຫຼານນ້ອຍກ່ອນ. ໄຫ້ແລ້ວ ໄຫ້ແລ້ວ ມັນກໍຊິໄດ້ຍິນສຽງໄຫ້. ຢາກນົມແລ້ວວ່າຈັກ. ໝອນນ້ອຍເພິ່ນກໍເປັນຕາຊັງເນາະ. ໄຫ້ແລ້ວອີອີ ເບິ່ງໜຶ່ງນີ້ນະ. ຍັງບໍ່ໄດ້ຕື່ນຕິ ຄືບໍ່ເຊີຍຊົງຂັນຍາວ ຈ້ະ ແຕະເອົາໄວ້ 50. ຊົງຂາຍາວນະທຸຍ ໜ້າວ່າຄືບໍ່ໃສ່ຊົງຂາຍາວໃຫ້ມັນ ຊົງຂາຍາວນະຢູ່ເທິງ. ທຳນ້ອຍ ຕີງແງວໆຢູ່ ເປັນຕາຊັງໝອນເພິ່ນ. ນາຍເພິ່ນໄດ້ເຮັດໃຫ້. ຜູ້ຟ້າບິນຂີ່ວ່າຈັ່ງ. ອີຫຍັງ. ຊິເບິ່ງເພິ່ນອຸ້ມເນາະ ສາວຫົງກໍຍັງບໍ່ທັນໄດ້. ຄັນສາວຫົງກໍຍັງບໍ່ທັນໄດ້ອຸ້ມເປັນເນາະພີ່ນ້ອງ. ໜ້າຈົນແດງ ໂອ້ຍ ໂພດວ່າເບ້ ຢາກນົມ ຍັງບໍ່ໄດ້ກິນບໍ່ແຕ່ເຊົ້ານີ້? ຜື່ນໃນໜ້ານຳ ເພິ່ນຮ້ອນເນາະ. ແງບໆຢູ່ປາກນີ້. ເພື່ອເພິ່ນຊິອ້າ ຍັງບໍ່ທັນໄດ້ຮູ້ວ່າເຂົາຊິເອົານົມໃຫ້ກິນ. ແຈ່ມໄປຊື້ຫຍັງ? ປິດບໍ່ປະຕູ? ປິດແລ້ວຮ້ອນ. ແນວປິດເຂົ້າຂ້າງໜຶ່ງ. ອັນນີ້ພາເຂົ້າພານ້ຳຜັກເນາະພີ່ນ້ອງ ຈັດຕຽມເປັນອັນຈານເປັນຈານໄວ້ ກໍຖ້າຍໍຄົນເນາະ. ດຽວຊິພາໄປເບິ່ງແນວກິນເນາະພີ່ນ້ອງເນາະ. ອັນນີ້ແມ່ຄົວພີ່ນ້ອງ ເພິ່ນເຮັດຫວານເນາະ ໜຶ້ງເຂົ້າເປົ່າໄຟ. ຊຸບອັນໜໍ່ໄມ້ເຮັດເມື່ອຄືນນີ້ເດ້. ເຮັດແຊບໆແດ່ເດີ. ລ້ຽວມາທາງນີ້ເດີຕິ ເອົາກູເຮົາ ຖ່າຍກໍພາຖ່າຍເພິ່ນກ່ອນໝູ່ແລ້ວ. ເຮັດຫວານ ເຮັດຫວານ. ອັນນີ້ເຊຟເຮັດຫວານເນາະພີ່ນ້ອງເນາະ. ຕາແຊບ ເຮັດອະລ່ວຍ ໃສ່ໝາກອຶນຳ. ພໍບໍ່ກະທິອັນດຽວ? ເບິດບໍ່? ໃສ່ສອງ ໃສ່ສອງ ເພິ່ນເອົາແຕ່ອັນດຽວ. ໝໍ້ບັກໃຫຍ່ເນາະ. 3 ໂລ. ແມ່ນແຫຼະ ມັນຫຼາຍ. ຖ້າມາເຮັດໃຫ້ມັນແຊບ ມັນຕ້ອງເອົາປີກໄດ໋. ແມ່ນແຫຼະ. ຖ້າມາເຮັດຢ່າງແຊບ. ອັນນີ້ລາບໝູເນາະ. ພາໄປເບິ່ງຊຸບໜໍ່ໄມ້. ແຊບໆ ຢ່າມາເວົ້າບໍ່ແຊບ. ຫອມຫຸຍໆ. ເຮີ້ຍ ໝົກປາ ເອົາບໍ່ ອຸ່ນແລ້ວໝົກປານະ. ຍັງ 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 ຍັງ. ຖອກເລີຍແມ່ດອງ. ໂອ້ຍ ບໍ່ເຫັນ ເຫັນແຕ່ກົ້ນຄົກ. ມັນບໍ່ທົ່ວ ຊ່ຳບໍ່ກະຫຼົ່ນ. ມັນໃຫຍ່ ຕຳຫຼາຍໂພດ. ທາງນີ້ກໍລວກຜັກ ທາງນີ້ກໍໄດ້ ໃສ່ເລີຍ ນີ້ຍັງຊາຕົວນັ້ນນະ. ລວກຜັກກະຫຼ່ຳ ໃສ່ຜັກຂາວ. ໂຄດດົງໆ ອັນນັ້ນກໍໜຶ້ງເຂົ້າບໍ? ໜຶ້ງເຂົ້າພີ່ນ້ອງ. ຖ່າຍໄວ້ ບໍ່ໄດ້ໄປເບິ່ງຕົວເອງ. ແລະອັນນີ້ FC ຕັວຍົງເນາະ. ໃຫ້ລາວເຂົ້າໄປເບິ່ງຕົວເອງ ບໍ່ແລ້ວລາວກໍເບິ່ງຕົວເອງ. ຊຳເຮົາກິນເຮືອນເຮົາໃສ່ ເຮີ້ຍ ອຸ່ນແລ້ວແມ່ ປີ້ງປານະ ຍົກຂາຂຶ້ນພ້ອມ. ມີແຕ່ເອື້ອຍນ້ອງພີ່ນ້ອງເນາະ. ມີແຕ່ໃບແຊນ ບໍ່ແມ່ນ. ແລ້ວເລີຍ ຈົບ. ຍັງ ແລ້ວ ພໍ່ເຖົ້າແມ່ເຖົ້າຊິມາຊິສະຫວ່າງ ເພິ່ນຍັງບໍ່ຕື່ນ ລູກເຂີຍຕັ້ງເດ້. ໃຫ້ລາວອັນບັກ ເມືອເອົາບັກຫຳຫັ້ນເດ້ ຖ້າຢູ່. ເມືອເອົາໃຫ້ເພິ່ນ ໃຫ້ລາວເມືອປ່ຽນເລີຍ. ວ່າຊິມາໂທຫາບໍ່ແວະນະກະ ອອກມາເດີ ນ້ອຍ ນາງຈັນ ອອກມາເດີ. ພີ່ນ້ອງພາກັນກຽມແລ້ວເບິດແລ້ວເນາະ. ແມ່ນບໍ່ຄ່ະ ອອກມານັ່ງພີ້ເດີ ຄອບຄົວ. ອາຈານມານະ ກໍເປັນເຖົ້າແກ່ເນາະ ເປັນຍ່າເພິ່ນເນາະ ກໍເປັນເຄື່ອງສົ່ງມາເນາະ ສົ່ງມາຜູ້ທີ່ໄປອັນ ໄປນັ່ງ ນັ່ງນຳກັນໄດ້ ເບິ່ງໄປແຍງ ໄປເຖົ້າແກ່ໆນະ. ຕົວເອງມາຊື້ພາເຂົ້າເນາະ ຕົວເອງຍ່າງມາແລ້ວ ກວ່າຊິໄດ້ກິນບໍ່? ແມ່ນ. ໃຫ້ກໍຄືຢາກໄປເດີ. ຮະ? ຄືຢາກໄປເດີ. ນຶກວ່າແລ້ວເບິ່ງ ໄປນັ່ງເປັນແນວຢາກແຕ່ເຊົ້ານີ້. ບໍ່ໄດ້ສູງດອກ. ຊອກໄປແດ່ ບໍ່ແລ້ວກໍຊິເຖົ້າໄປເລື້ອຍໆເດ້ ບໍ່ໄດ້ເຖົ້າສ່ຳນີ້ໄດ໋ ເຖົ້າໄປເລື້ອຍໆ ເຖົ້າໄປເລື້ອຍໆ. ແລ້ວບອກວ່າບຸນມີວ່າ ເຈົ້າກໍຮຽນແຕ່ງແມ່ນກວ່າວ່າ ລາວວ່າບໍ່ເປັນໄດ໋ ລາວວ່າ ເປັນກໍຮຽນເອົາ ຈັບອັນນັ້ນໃສ່ອັນນີ້ໂລດ ເປັນຈັ່ງໃດ ຍັງມັນມາປະ ຫຍັບຂຶ້ນມາ ຫຍັບຂຶ້ນມາ. ພັດລົມນະ ເອົາດິວ ພັດລົມນະ ມາອີ່ລໍຢູ່ໃນເນາະ ໃສ່ສ່ຳນີ້ແຫຼະ ກໍບໍ່ໄດ້ ບໍ່ໄດ້ຮອດປານໃດດອກ. ມີຜູ້ມີທີມແລ້ວ ຜູ້ມອບໃຫ້ເອື້ອຍໃຫ້ນ້ອງໃຫ້ເຈົ້າແກ່ຊຸມນັ້ນແຫຼະ ເອົາກິນໃຫ້ ຄືຊຸມເຈົ້າເຂົ້າພາຂວັນນັ້ນຕອນແຕ່ງໃໝ່ໆ ເອົາໄປເດືອນມອບ ແລ້ວແມ່ມອບໃຜ ໃຜຊິມອບໃຫ້ໃຜ ເຈົ້ານະ ກໍເປັນຜູ້ເຖົ້າຄືກັນແລ້ວກະ ມອບ ມາເຈົ້ານະ ເຈົ້ານະ ຂ້ອຍຊິຈັບ ຂ້ອຍຊິຍົກ ແລ້ວນັ້ນແຫຼະຈະເປັນຜູ້ເຖົ້າ ເອົາ ຈະເປັນຢູ່ຜູ້ເຖົ້າກໍຜົມຫງອກແລ້ວຮະ ເອົາ ຂ້ອຍຊິຈັບໃສ່ເຈົ້າ ເອົາ ຂ້ອຍຊິຍົກໃສ່ເຈົ້າ. ຕາມຫາຊົງເຈົ້າພາບເດີ ເດີ ຖາມເອງ ຈະມີຜິດພາດປະການໃດກໍຂໍອະໄພ ແລະເຖົ້າຊື່ໆ ບໍ່ຈັກແລ້ວ ອັນນີ້ກໍໄດ້. ອ້າວ ມື້ນີ້ກໍຄືມື້ງາມຍາມດີເນາະ ມື້ນີ້ເນາະ ກໍມີພາເຂົ້າແດງ ພາແກງ ມີນ້ຳເຕັມເຕົ້າ ເຂົ້າເຕັມຕິບ ຊິໄດ້ມອບໃຫ້ເຖົ້າໃຫ້ແກ່ ໃຫ້ພໍ່ໃຫ້ແມ່ເບິດທຸກຜູ້ທຸກຄົນ ມານີ້ຍິງຊາຍ ແລະກະໃຫ້ອຸປະຖຳຄ້ຳຊູໃຫ້ນາງຈັນ ເພິ່ນອອກແຕ່ກຳແຕ່ໄພ ແລະກະມອບໃຫ້ເຖົ້າໃຫ້ແກ່ ໃຫ້ພໍ່ໃຫ້ແມ່ເບິດທຸກຜູ້ທຸກຄົນ ອຸປະຖຳຄ້ຳຊູໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍໄດ້. ມື້ນີ້ເພິ່ນກະໄດ້ທັງລູກຊາຍ ດີໃຈເບິດຄອບເບິດຄົວ ທັງປູ່ທັງຍ່າເພິ່ນເດີ ອັນນີ້ເດີ. ເອົາ ມອບໃຫ້ເຖົ້າໃຫ້ແກ່ ເອົາ ຊິເວົ້າແນວໃດກໍເວົ້າ. ອາຈານ ອັນນີ້ລະ ອາຈານ ເອົາ ວັນໄຊສອງມືແນວນີ້. ໃສ່ກະສອບປະກອບຢ່າງງາມ ມີທັງຂັນຫ້າ ພາເຂົ້າແດງ ພາແກງ ໝູໄກ່ ຜູ້ເຖົ້າເຫຼົ່າໄຮຫຼວງ ມາມອບໃຫ້ເຖົ້າໃຫ້ແກ່ ແລ້ວກໍຊິມອບຄືນໃຫ້ລູກໃຫ້ຫຼານ ລູກກໍຮັບຄຳຊົ່ວໃຫ້ລູກໃຫ້ຫຼານເດີ. ມີນ້ຳສົ້ມນ້ຳຫວານ ມີຂັນຫ້າ ແລ້ວກໍມີພາເຂົ້າແດງ ຮັບຄຳຊົ່ວໃຫ້ລູກໃຫ້ຫຼານ ມີທັງອ້າຍທັງນ້ອງ ທັງລູກທັງຫຼານ ມານັ່ງລ້ອມຮອບເປັນບໍລິວານ ມີທັງພໍ່ທັງແມ່ ທັງເຖົ້າທັງແກ່ ຊິໄດ້ອຸປະຖຳຄ້ຳຊູຜູກແຂນມັດມືໃຫ້ພວກເຈົ້າ ພ້ອມທັງເຖົ້າຜູ້ໝູ່ສາວງາມ ຜູ້ຕິດຕາມກັນແມ່ນພໍ່ແມ່ ເພິ່ນຈຶ່ງຕ້ານວານກັນມາແຕ່ງພາຂວັນ ມີທຽນພັນ ແລະ ດອກໄມ້ ທຽນທູບໃຕ້ອາດບູຊາ ເຂົ້າແດກງາ ຫອມປັນອົງ ເຂົ້າຕົ້ມພາຂວັນ ໃຫ້ພາຂວັນຄຳຕານ ມີທຸກຢ່າງ ເຄື່ອງກິນມີທຸກອັນ ຈົນນັບບໍ່ຖ້ວນ ພາຫວານພ້ອມພາຄາວ ເດລະດາດ ມີທັງເປັດໄກ່ຕົ້ມ ໝູບາງຢ່າງດີ ມີທັງສຸລາເຫຼົ້າ ຂອງເມົາກະກັນ ບາລາເຫຼົ້າ ກິນແລ້ວພັດແຫ່ງເມົາ ເພິ່ນຈຶ່ງຍໍມາໃຫ້ ຫຼວງຕາຜູ້ສະຫຼາດ ເພິ່ນຜູ້ມີໂອວາດ ເວົ້າປະສົງໂອ້ອວຍພອນ ພາຂວັນແກ້ວເພິ່ນໄດ້ມອບໃຫ້ແລ້ວ ຈຶ່ງພ້ອມວ່າພາກັນ ສາທຸ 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 ສຸຂະດີນະພໍ່ ເຈັດ ເຈັດ ລູກປາເດີນໜ້າປຽກ ຊິດໃສ່ໜ້ອຍໜຶ່ງກໍໄດ້. ສີ່ ຊົດໃສສົມຊື່ນ ນ້ຳອັນນີ້ຫາກບໍ່ແມ່ນນ້ຳອັນອື່ນ ວ່າມັນດີດົນດົນກວ່າເພິ່ນທັງຫຼາຍ ແຕ່ຄວາມເຈັບຄວາມເປັນຄວາມຕາຍ ກໍຍັງກວດເອົາໄດ້. ພະແກ່ນໄພໄດ້ມາຈາກພະລິສີອົງຄຸລີ ເພິ່ນໄດ້ເຊື່ອຖືກັນມາແຕ່ກ່ອນ. ນ້ຳອັນນີ້ເພິ່ນໄດ້ມາແຕ່ບ່ອນພະພຸດທະເຈົ້າຊົງລົງຕັດເຂດຢູ່ໃນຂອງເຂດປະເທດອິນເດຍ ຈາກມະໂຫເສເສຍ ເຮືອນຊານ ແລະ ເຂົ້າຫົດຕອກເສົາໄດ້ໄປ ຫົດໃນຫົວບັນໄດ ແລະ ເຄື່ອງຄ້ຳຂອງຄູນມູນມັງສັງຂະຍາ ຈະມາຫົດໃນຫ້ອງປາສາດທິດາ ແລະ ສໍທ້າວ ກໍຈະເກີດມີພະຍາປັນຍາ ຈະມາຫົດໃນເທບພະບຸດ ແລະ ເທວະດາ ກໍຈະເກີດເປັນອົງພັນແກ້ວ ຍ້ອນນ້ຳເຕົ້າແກ້ວ ແລະ ທັນທີ ຂໍໃຫ້ມີເດຊາແກ່ກ້າ ຈະມາຫົດໃນຊ້າງມ້າ ແລະ ງົວຄວາຍ ກໍຈະເກີດເປັນໂຕຂາວເຜືອກ ແລະ ອານິນ. ນ້ຳອັນນີ້ແມ່ນນ້ຳຂອງພໍ່ພະອິນ ເຄີຍເອົາມາຫົດຊົງສຸກແລ້ວ ຫາຍໄປ ຫາຍໂທດ ຫາຍໄພ ຫາຍວ່າຕ້ອງອາຍໂລຄາພະຍາດນານາ. ນ້ຳອັນນີ້ແມ່ນນ້ຳຂອງພະໂມກຄະລາດ ທີ່ມັນຕົກແຕ່ງໄວ້ ເຮົາຊິໄດ້ເອົາມາທ່ຽວຊົມຊົມ ທຳບຸນ ແລະ ໃຫ້ຄວາມໄດ້ສົມຄວາມມຸ່ງມາດປາດຖະໜາ. ອຸປະ ອຸປະ ອຸມາ ສິນະຕຸ ພະວັງ ສິນະມັງຄະລັງ ອາຍຸ ວັນໂນ ສຸຂັງ ພະລັງ ມະເອ ມະຍຸ ສຸມາ ລ່ຳລວຍເດີ ຫາກິນຍາກ ສາທຸ ສາທຸ ໂອ້ຍ. ໄປທາງໃດກໍອາໄສແຕ່ເພິ່ນຜູ້ດຽວເລີຍ. ເວົ້າ ໄປເວົ້າເປັນຢູ່ ຫາກເວົ້າໄປແນວອື່ນ ໄດ້ຢູ່ ເປັນວ່າເບິດທຸກຄົນ ເປັນເບິດທຸກຄົນ ເວົ້າໄປທາງອື່ນ ເວົ້າ ແລ້ວໄປໃສກໍປະເພິ່ນບໍ່ໄດ້ ປະພຸ້ນນະ. ໄປໃສກໍປະເພິ່ນບໍ່ໄດ້. ແມ່ນ້ອຍ ວ່າຊຸມຫຼານເພິ່ນຈະວ່າປ່ຽນຢູ່ນັ້ນນະ ມາໃໝ່ອີກແລ້ວ ປ່ຽນໃໝ່ ເອົ້າ ມາປ່ຽນແລ້ວ ຕາມໃຈເຂົາຊະ. ບັດນີ້ໄດ້ເງິນ ຈະໄດ້ເງິນແສນເງິນມາໃຫ້ແກ້ວມະນີໂສດໂພດທ້າຍ ມາຜ່ານມາທ້າຍ ມາວຽກສິ່ງໃດປາດຖະໜາສິ່ງໃດ ຂໍໃຫ້ໄດ້ສົມດັ່ງວ່າເຮົາໂລດ ກົດໃນເງິນທຶນປະໂຫຍດຍາກຈົນເງິນໃຊ້ ອັນວ່າໂລຄາໄຂ້ຫວັດໄອ ເງິນຫ້າງໂລຄາພະຍາດຮ້າຍ ໃຫ້ໜີເວັ້ນຫາກອື່ນເດີ ວ່ານີ້ເດີ. ໄປໄກໆພຸ້ນ ຢ່າມາໃກ້ ມາໂລດ ເນາະ ເນາະ ນອນ ຫຼັບເລີຍມາ. ຫາຍກວ່ານີ້ ຫາຍກວ່ານີ້ດີກວ່າ. ອ້າວ ປູກລົດຊ້າຍໃຫ້ກັນມາ ປູກລົດຂວາໃຫ້ກັນຢູ່ເດີ ຫຼານເອີຍ ບາດນີ້ເດີ. ເບິ່ງແຍງກັນຢູ່ພື້ນຢູ່ໄຟ ກໍໃຫ້ປັນອ່ອນຍ້ອນຍໍໄດ້ ໃຫ້ຢູ່ດີມີແຮງເດີ. ເຈົ້າຢູ່ດີມີແຮງເດີ. ແລ້ວ ພໍ່ເຖົ້ານີ້ແລ້ວ. ເຈັບທ້ອງແນ່ນໆກໍໄດ້ ມັນໜີເດີ ພະຍາດປະຈຳປະຈຳເດີ ລູກຫຼານອາໄສໄດ້ເບິ່ງໜ້າເດີ. ເຖົ້າແລ້ວ. ໂອ້ ໃສ່ລູກເລົ່າເຕົ້າໄດ້ ໃສ່ກໍໃສ່ ໄດ້ ລູກຫຼານໄດ້. ເຂົ້າກໍແລ້ວແລ້ວເນາະພີ່ນ້ອງເນາະ ມີໝົກ ມີຊຸບ ມີແກງ. ອັນນີ້ຍ່າເພິ່ນເນາະ. ເຈັບຢ່າໄດ້ໄຂ້ຢ່າມີ ເປັນລູກຄ້ຳລູກຄູນພໍ່ແມ່ເດີ ໃຫ້ເຈົ້າຢູ່ດີມີແຮງເດີ. ຢ່າມາແກງໂລ ຜູກໃຫ້ອັນປ້ານີ້ກ່ອນ ເອົາໃຫ້ປ້າເດີນ ເພິ່ນຊິແລ ໂອ້ຍ ຊິແລ ອອກໄປນອກນີ້ແຫຼະ ມຶງຕາມຕາມໄປ ເຈົ້າມີແຮງ ໂຄເດີ ໂຄຜົມໃສ່ໃຫ້ລູກໃຫ້ຫຼານເດີປ້າເດີ. ເຈັບຢ່າໄດ້ໄຂ້ຢ່າມີ ໃຫ້ມີສຸຂະພາບແຂງແຮງເດີ ກິນເຂົ້າແຊບນອນຫຼັບເດີ ໃຫ້ໝັ້ນຄົງຂະໜົມແກ່ນຢູ່ນຳລູກນຳຫຼານນີ້ແຫຼະ. ນີ້ ອັນນີ້ກໍຊິມາອະທິບາຍເນາະ ໜ້ອຍໜຶ່ງເນາະພີ່ນ້ອງເນາະ. ອັນນີ້ກໍຊິເປັນເຄື່ອງສຸມມາເນາະພີ່ນ້ອງ ກໍຄືມີສະບູ ມີຜ້ານີ້ແຫຼະ. ຕອນທີ່ເກີດລູກນະ ກໍຄືອັນ ນ້າສາວເນາະ ມີນ້າສາວ ມີແມ່ ມີຍາດພີ່ນ້ອງຫັ້ນແຫຼະ ມີລຸງປ້າຫັ້ນແຫຼະເນາະ ໄປເບິ່ງໄປແຍງນຳກັນຕອນທີ່ເພິ່ນໄປເກີດລູກນະ. ແລ້ວພໍບັດນີ້ອອກໄພເນາະ ອອກແຕ່ໄພ ອອກແຕ່ກຳຫັ້ນແຫຼະ ແລ້ວເພິ່ນກໍໄດ້ຜູກແຂນເນາະ ແບບວ່າຜູກແຂນໃຫ້ຜູ້ທີ່ໄປເບິ່ງໄປແຍງນັ້ນພີ່ນ້ອງ ໃຫ້ເປັນແບບວ່າຄ້າຍໆແບບສຸມມານີ້ແຫຼະເນາະ ໄປເບິ່ງຍາມແບບວ່າອອກລູກອອກເຕົ້າກະ ພໍແລ້ວອັນອອກໄພອອກຫຍັງແລ້ວ ເພິ່ນກໍຊິມີການພິທີຜູກແຂນໃຫ້ພີ່ນ້ອງ. ກໍຊິມີປ້າຕຸ້ຍ ປ້າຕຸ້ຍກໍໄດ້ໄປຄືກັນເນາະ ສາວແກ່ນກໍໄດ້ໄປ ແລ້ວກໍມີປ້າມີອັນນັ້ນເພິ່ນໄປ ແລ້ວກໍເພິ່ນກໍຊິຜູກໃຫ້ແບບນີ້ເນາະ. ຄວາມເຈັບໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ໃຫ້ຫາຍພະຍາດໂລຄາ ເບົາໂອກເບົາຫວານ ໃຫ້ສຸກໃຫ້ເຊົາ ແຕ່ນີ້ຕໍ່ໄປ ໃຫ້ກິນແຊບນອນຫຼັບແລ້ວ ນອນຫຼັບກໍໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເດີ ແບ່ງມາໃຫ້ໄດ້ແກ້ວມະນີໂຊດ ໂທດຮ້າຍຢ່າມາພານ ມານຮ້າຍຢ່າມາບຽດເດີ ບຽດແຕ່ເງິນແຕ່ຄຳ ແຕ່ລ່ຳແຕ່ລວຍເດີ ໝັ້ນຍືນໝັ້ນຍືນເດີ.